ໂອ້ 20 ຊິ້ນນະບໍ? ປາດໂທ້ ໂອ້ຍ ມັນຂັດເອງ. ໂອ້ ພຸ້ນ ໂສ້ງອີ່ພໍ່ກໍຂາດພຸ້ນນະ. ຂາດຫຼາຍເນາະ. ຈັກປີຫວາ? 11 ປີ 41 ປີ ກໍຄືລະ 11 ປີເນາະ ຈັກ ເພາະວ່າອັນນີ້ກໍເດີ ວັນສ້າງຕັ້ງ ວັນສ້າງຕັ້ງແມ່ນວັນທີ 7 ຕຸລາ ປີພັນ ອັນນີ້ມອບຂອງຂວັນເດີ ເປັນອັນ ວັນອັນຄົບຮອບ ວັນສ້າງ ວັນຫຍັງເກາະ ວັນຄົບຮອບວັນຄູແຫ່ງຊາດເນາະ ປີນີ້ ປີ 2025 ພີ່ນ້ອງເອີຍເນາະ ມອບໄປ 1 ລ້ານກີບ ເປັນເງິນໄອດີອອດກ່ອນ ແນ່ ພີ່ນ້ອງເອີຍ ເພາະວ່າເປັນຄ່າລ້ຽງ ເປັນຄ່າເບິ່ງແຍງລູກເຕົ້າເນາະ 500,000 ກີບເນາະ ແລ້ວກໍນີ້ ໜຶ່ງ ສອງ ສາມ ສີ່ ຫ້າ ອັນນີ້ມອບໃຫ້ເຕົ້ານ້ອຍເນາະ ໂດຍ ແລ້ວຊື້ຂະໜົມເດີ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ ພີ່ນ້ອງເອີຍ. ຄລິບນີ້ກໍເປັນຄລິບທີ່ເຊື່ອແນ່ວ່າຫຼາຍຄົນຄົງຈະເຝົ້າຕິດຕາມ ແລະ ລໍຄອຍ ພີ່ນ້ອງເອີຍ. ອັນນັ້ນກໍຄືນ້ອງເຕົ້ານ້ອຍເນາະ ເປັນລູກສາວຫຼີ ແລ້ວກໍເປັນລູກບຸນທຳຂອງເອື້ອຍອາລິສາ ພີ່ນ້ອງເອີຍເນາະ. ຖືວ່າເພິ່ນຊິອັນຂຶ້ນງານຟ້ອນ ງານສະແດງຢູ່ເວທີມື້ອື່ນ ຖືວ່າເປັນງານທີ່ວ່າສະເຫຼີມສະຫຼອງວັນຄູແຫ່ງຊາດ ພີ່ນ້ອງເນາະ. ເຊິ່ງວ່າແທ້ຈິງແລ້ວກໍຖືກວັນທີ 7 ຕຸລາເນາະ ແຕ່ອັນນີ້ກໍຖືກວັນທີ 2 ເພາະວ່າເພິ່ນກໍເວົ້າເລື່ອງຕາຕະລາງຫຼາຍໂຮງຮຽນເນາະ ເພິ່ນກໍຈະບໍ່ໃຫ້ມັນຖືກກັນ ພີ່ນ້ອງເອີຍ. ແລ້ວກໍພິເສດ ພີ່ນ້ອງ ງານນີ້ເປັນງານທີ່ວ່າມີພີ່ນ້ອງພໍ່ຕ້ອງເຫຼືອງເຮົາ ໂດຍສະເພາະຄືລູກສາວເຕົ້າ ຫຼືວ່ານ້ອງລີນາ ນຳສະຫວ່າງເນາະ ເປັນລູກສາວຂອງສາວຫຼີ ເປັນພີ່ນ້ອງພໍ່ຕ້ອງເຫຼືອງຄົນທຳອິດທີ່ໄດ້ຮັບໃບປະກາສະນີຍະບັດ ຫຼືວ່າໃບປະກາດຈົບຊັ້ນປະຖົມ ໂດຍສະເພາະກໍຄືອະນຸບານເນາະ ຊັ້ນອະນຸບານ. ປີນີ້ຂຶ້ນມາເປັນຢູ່ຫ້ອງ ປ.1 ເນາະ. ສະນັ້ນພີ່ນ້ອງເອີຍ ທາງໂຮງຮຽນເພິ່ນກໍຂໍຄວາມຊ່ວຍເຫຼືອໃຫ້ບ່າວບຸນນຳປະກອບສ່ວນນຳແດ່. ບ່າວບຸນນຳກໍຈະໄດ້ໄປປະກອບສ່ວນຈຳນວນຢູ່ 3 ລ້ານກີບ ພີ່ນ້ອງ ໜຶ່ງ ສອງ ສາມ ເນາະ 3 ລ້ານກີບ ແລະ ສ່ວນ 2 ລ້ານນັ້ນ ໜຶ່ງ ສອງ ກໍຈະເປັນກຳລັງຈິດກຳລັງໃຈໃຫ້ທາງແມ່ທີ່ລ້ຽງດູລູກສາວເຕົ້າ ຫຼືວ່າຈອມໃຈ ຈຳນວນ 1 ລ້ານ ແລ້ວກໍ 1 ລ້ານນັ້ນ ພີ່ນ້ອງເອີຍ ກໍຈະເປັນການທີ່ວ່າໃຫ້ຊື້ຂອງຢູ່ຂອງກິນໃຫ້ລູກເຕົ້ານ້ອຍ ພີ່ນ້ອງເນາະ ໃຫ້ກຳລັງໃຈກັນ ພີ່ນ້ອງເອີຍ. ເມື່ອກີ້ກໍສົ່ງເງິນສົ່ງຄຳໃຫ້ທາງນ້ອງຊາຍບ່າວບຸນນຳ ພາໄປຊື້ແລ້ວ ໄປຊື້ເກີບ ພີ່ນ້ອງເອີຍ ກໍຖືກຢູ່ 800,000 ປາຍເນາະ ໃຫ້ທາງດີອອດ ແລ້ວກໍທາງເຕົ້ານ້ອຍ ກຽມພ້ອມໃນມື້ອື່ນເນາະ. ມື້ນີ້ບ່າວບຸນນຳກໍໄດ້ເດີນທາງມາແຕ່ບ້ານພໍ່ຕ້ອງເຫຼືອງ ພ້ອມດ້ວຍສາວນົກ ສາວນົກກໍໄປຊື້ເຄື່ອງສຳອາງ ພີ່ນ້ອງເອີຍ ຊື້ແຟັບ ຊື້ສະບູຫຍັງຕ່າງ ກຽມລ້າງໜ້າລ້າງຕາຫັ້ນແຫຼະ ພີ່ນ້ອງເອີຍ. ເພາະວ່າມາແບບກະທັນຫັນ ຝົນຕົກການ ນ້ຳການແດ່ ເຮົາຂ້າມນ້ຳບໍ່ໄດ້ ສະນັ້ນກໍໄດ້ລ່ວງໜ້າມາຊື້ໃໝ່. ຈັ່ງຊັ້ນແຫຼະ ພີ່ນ້ອງເອີຍເນາະ ເດີນທາງພົບກັນຕອນຕໍ່ໄປເດີ. ດີໃຈ ພີ່ນ້ອງເນາະ ທີ່ຈະໄດ້ເຫັນລູກເຕົ້ານ້ອຍນຳມື້ນີ້ອີກຄັ້ງອີກທີແລ້ວ ພີ່ນ້ອງເອີຍເນາະ. ໄປໃຫ້ກຳລັງໃຈນ້ອງເຕົ້ານ້ອຍເຮົາກັນ ພີ່ນ້ອງເນາະ. ພີ່ນ້ອງ ຫຼັງຈາກທີ່ສາວນົກເພິ່ນໄປຊື້ເຄື່ອງເປັນທີ່ຮຽບຮ້ອຍເນາະ ຄືວ່າສຳເລັດກັນໄປ ພີ່ນ້ອງເອີຍ. ອັນນີ້ກະເປັນເງິນທີ່ໄດ້ແບ່ງອອກຈາກທີ່ວ່າເຮົາຈະໄປມອບໂຮງຮຽນ 3 ລ້ານ ອັນນີ້ກະໃຫ້ທາງແມ່ບ່າວບຸນນຳເນາະ 2 ລ້ານເນາະ ເປັນ 2 ລ້ານລວມກັນທັງໝົດ ຖືວ່າທາງລູກສາວເຕົ້າລ້ານໜຶ່ງ ອັນນີ້ລ້ານໜຶ່ງ ພີ່ນ້ອງເອີຍເນາະ. ໄປ ເດີນທາງ ໂອ້ ພີ່ນ້ອງ ຄິດຮອດ ເຮົາກໍເບິ່ງ ເອ ບໍ່ໄດ້ຊື້ຫຍັງໄປຕ້ອນເນາະ ຄືວ່າແຫຼະ ພີ່ນ້ອງເອີຍເນາະ. ພາະວ່າສົ່ງເງິນໃຫ້ນ້ອງຊາຍຊື້ລະພີ່ນ້ອງ 800,000 ປາຍເນາະ ເພິ່ນໜ້າຈະຊື້ລະຕິ. ຊື້ເກີບແດ່ ຊື້ອາຫານການກິນແດ່ພີ່ນ້ອງເນາະ. ໄປ ເດີນທາງພົບກັນຕອນຕໍ່ໄປພີ່ນ້ອງເອີຍເນາະ. ພີ່ນ້ອງ ແລ້ວກໍໄດ້ເດີນທາງມາຮອດໂຮງຮຽນຂອງເຕົ້ານ້ອຍເນາະນີ້. ອັນນີ້ກໍຖືວ່າເປັນປີກາຍນີ້ ເພິ່ນຢູ່ນີ້ພີ່ນ້ອງເອີຍເນາະ. ປີນີ້ເພິ່ນເລື່ອນຂັ້ນແລ້ວເນາະ. ໄປເບິ່ງໂຮງຮຽນ ແລ້ວກໍບ່ອນທີ່ເພິ່ນຈະຈັດງານໃນມື້ອື່ນເນາະ. ມື້ອື່ນກໍຊິໄດ້ເຫັນເພິ່ນຟ້ອນແລ້ວພີ່ນ້ອງເອີຍ. ນີ້ ຊີ້ແຫຼະ ນີ້ ປີນີ້ເພິ່ນຂຶ້ນມາຢູ່ນີ້ ເພາະວ່າຫ້ອງອັນຂອງອັນບຸນຍົງ ຈອມໃຈ ແລ້ວກໍນ້ອງມຸກເນາະ ເຄີຍໄດ້ເຂົ້າມາຊ່ວງໜຶ່ງ. ນີ້ເຫັນບໍ່ ກຳລັງຊຸມນຸມກັນ. ນີ້ກໍຈະແມ່ນຈັດຕັ້ງພິທີອີ່ຫຍັງຕ່າງໆແຫຼະພີ່ນ້ອງ. ເວົ້າເລື່ອງການຢູ່ການກິນ ຄົວຢູ່ຄົວກິນແຫຼະພີ່ນ້ອງເອີຍເນາະ. ເຫັນໄໝ ໄປ ບາດນີ້ ມື້ອື່ນພຸ້ນແຫຼະພີ່ນ້ອງເອີຍ ຈະໄດ້ເຂົ້າມາທີ່ນີ້ ຮ່ວມງານທີ່ນີ້. ມື້ອື່ນກໍຈະໄດ້ເຫັນນ້ອງເຕົ້າຟ້ອນອີກແລ້ວ ເນາະ. ປີກາຍນີ້ກໍຟ້ອນກັນເນາະ. ຟ້ອນແລ້ວ ເພິ່ນພາກັນໜີປະໝົດ. ໂອ້ ຊົ່ວບໍ່ຊົ່ວນີ້ ແຕ່ກໍຍັງແຄ້ນເນາະ ນ້ອງຕານ້ອຍຍັງຍ້ອນຄືນມາໄດ້. ພີ່ນ້ອງ ຮອດບ້ານກາງແລ້ວ. ບ້ານແຈ້ງເກີດຂອງພີ່ນ້ອງພໍ່ຕົງເຫຼືອງເຮົາເນາະ. ເພິ່ນຊິກຽມລໍເຮົາບໍ່ພີ່ນ້ອງເອີຍ? ດີໃຈເດ້ພີ່ນ້ອງເອີຍ ດີໃຈທີ່ໄດ້ເຫັນ. ເອີຍ ຄັນບຸນຍົງຢູ່ນີ້ແມ ເດັກນ້ອຍພາກັນຫຼິ້ນດອນ ກະແຕ່ວ່າແຫຼະ ດີແຕ່ໄປປ່າແຫຼະພີ່ນ້ອງເອີຍ ບໍ່ໄປປ່າກະຢ້ານສ່ຽງອັນຕະລາຍພີ່ນ້ອງເອີຍ. ໂອ້ ເຕົ້ານ້ອຍນີ້ບຸກບືນສູ້ຈົນສຳເລັດພີ່ນ້ອງເອີຍ ຈົນໄດ້ມາເຂົ້າໂຮງຮຽນອີກຄັ້ງ. ລະອິດລະອຽວເດ້ ເຕົ້ານ້ອຍເອີຍ. ບໍ່ຈັກ ເກືອບບໍ່ລອດ ອັນຕອນເປັນໄຂ້ ບ່າວນຳກໍເອົາຢາປ້ອນ ບໍ່ຈັກໜີເຂົ້າປ່າໄປນຳ ບໍ່ຈັກ ໂອ້ ທຸກຢ່າງພີ່ນ້ອງເນາະ. ເຕົ້ານ້ອຍນີ້ ຖືວ່າຜ່ານມາໄດ້ ຖືວ່າສຸດຍອດເລີຍພີ່ນ້ອງເອີຍ. ມາຮອດນີ້ແລ້ວບາດນີ້ ຟ້າວເທື່ອເດີອ້າຍ ນ້ອງໄປກ່ອນເດີອ້າຍເດີ. ແມ່ນ ຮອດບ້ານແລ້ວ. ມື້ອື່ນນ້ອງເສີມສວຍນຳນ້ອງແປນນີ້ເດີ. ລົດເຮົາລົງເຂົ້າໄປນີ້ໄດ້ບໍ່? ອູ້ ໄດ້ບໍ່ນີ້? ໜ້າຈະໄດ້ຢູ່ເນາະ. ໂອເຄ ໄດ້ຢູ່. ນີ້ພຸ້ນນະ ນ້ອງເຕົ້າ ອູ້ ທີ່ທາງຫຼັງນີ້ພຸ້ນນະ ພຸ້ນນະ ໂອ້. ໂອ້ ໄປ ຂຶ້ນໄປຊອກຂອງກິນ ບໍ່ມີຫຍັງ ແຕ່ລະເອົາເງິນໄປໃຫ້ເພິ່ນເອົາ. ໄປ ສະບາຍດີ. ນີ້ ມາກ່ອນເດີ ໄປ ໄປ ໄປ. ອໍ ໃຊ່ໄດ້ ມື້ ອັນຊອບຟ້ອນທຸກມື້ນີ້ ເປັນໄງ? ເອົາລອງເຮັດໃຫ້ພໍ່ເບິ່ງດູ. ຟ້ອນວັນໃດ? ເອົາລອງເບິ່ງ ບໍ່ ເພງມັນເພງຫຍັງ? ເພງຫຍັງ? ເພງອັນນັ້ນເລີຍ ຟ້ອນເດີ ແນວ ຟ້ອນວັນໃດ? ແນວ ເພງຫຍັງວະລູກ? ເພງຫຍັງເກາະ? ເພງຫຍັງເກາະ? ຜົມຍາວໆແບບນີ້. ມື້ອື່ນໄດ້ເຈີກັນພີ່ນ້ອງເນາະ ມື້ອື່ນໄດ້ເຫັນເນາະ. ໄປ ອີ່ແມ່ຢູ່ໃສ? ມາເລີຍ. ໄອ້ສັນພາຊື້ແລ້ວເນາະ. ໂອ້ ພີ່ນ້ອງເອີຍ ໄດ້ເກີບ ນີ້ ບິ່ງ ໃສ່ເບິ່ງດູ. ອັນນີ້ຈະໃສ່ຟ້ອນອື່ນນະເນີ. ໂດຍ. ໂອ້ ໂອ້ ອັນນີ້ອອດ. ຂໍລູກແກ້ວດັງ. ໂດຍ. ລອງໃສ່ເບິ່ງດູ ມື້ອື່ນໄດ້ຟ້ອນແລ້ວ. ບໍ່ແມ່ນເພງອັນຈັບກະປູນີ້ນາ ບໍ່ແມ່ນລູກ ເບິ່ງນີ້ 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 ເບິ່ງນີ້. ສະບຶກບຽງ. ບໍ່ແມ່ນຂອງເຮົາ ອັນນັ້ນນະເດີ. ບໍ່ແມ່ນຕິ ເບິ່ງເກົ່າປີກາຍປີກ່ອນນີ້ຕິ. ບໍ່ແມ່ນ ເພິ່ງເບິ່ງ. ມື້ອື່ນພີ່ນ້ອງເອີຍ ຈະໄດ້ເບິ່ງກັນຄັກເລີຍພີ່ນ້ອງເອີຍ. ກຶບ ນັ້ນ. ໂອ້ ງາມຫຼາຍ ງາມຫຼາຍ ງາມ ງາມ. ແມວ ພາສາອັງກິດວ່າຈັ່ງໃດແມວນະ? ໄດ້ຮຽນບໍ່? ແຄັດ ຈື່ໄວ້ເດີ ແຄັດ. ໂອ້ ພໍດີເປະເລີຍ. ເອົາຊ້ອນພາໄປຊື້ ເຮັດແນວເຂົ້າດີໆ. ເມື່ອອັນກະເດືອນໃດນ້ອງຊິໄດ້ໄປ? ກໍຍັງບໍ່ຮູ້ ເຂົາເຈົ້າຍັງບໍ່ແຈ້ງ. ກວດສຸຂະພາບຜ່ານໝົດແລ້ວເນາະ? ຜ່ານ ພາສປອດຍັງເຮັດແລ້ວເນາະ. ໂອ້ ບໍ່ດຽວ ບໍ່ດຽວກໍໄດ້ໄປ. ປະໂທ້ ບໍ່ເກີນເດືອນ 10 ເບິ່ງງາມໆເນາະ. ທ້າຍເດືອນ 10 ນີ້ບໍ່? ຈັ່ງຫວະ. ໂອ້ ງາມໆໆໆໆ. ໄປ ໄປຫາຍ່າບັດນີ້ເນາະ. ໄປ ໂຮງຮຽນເຫາະ? ຮະ? ໂຮງຮຽນ ແມ່ໂຮງຮຽນແຕ່ກີ້. ແມ່ໂຮງຮຽນພຸ້ນ. ອໍ ໂອ້ ໄປຫາເພິ່ນບໍ່? ບໍ່ເປັນຫຍັງເນາະ ມື້ແລງຈຶ່ງມອບກັນພີ່ນ້ອງເອີຍເນາະ. ມື້ແລງຈຶ່ງມອບໃຫ້ອັນທາງອີ່ແມ່ກ່ອນ ເພາະອີ່ແມ່ໄປແຕ່ງກິນຢູ່ໂຮງຮຽນພີ່ນ້ອງ. ໂອ້ ຮັບຜິດຊອບໜ້າທີ່ໄດ້ດີຫຼາຍ ອີ່ແມ່ກໍໄດ້ເນາະ. ຈັ່ງຊັ້ນລະພີ່ນ້ອງ ພົບກັນມື້ແລງພຸ້ນລະພີ່ນ້ອງເນາະ. ສະບາຍດີທ່ານຜູ້ຊົມ ພາບບັນຍາກາດຕອນແລງ. ສະບາຍດີເດ້ລູກ ຢອກ. ປາດໂທ້ ອີ່ພໍ່ ພີ່ນ້ອງເອີຍ ຫຍິບເຄື່ອງໃຫ້ລູກສາວເຕົ້າ. ໂອ້ ຫຍິບສິ້ນນະບໍ? ປາດໂທ້ ໂທ້ ໂທ້ ມັນຂາດເອງ. ໂອ້ ພຸ້ນ ໂສ້ງອີ່ພໍ່ກໍຂາດພຸ້ນນະ. ຂາດຫຼາຍເນາະ. ພີ່ນ້ອງເອີຍ ຄວາມຮັກຄວາມແພງເນາະ ດີອົກດີໃຈນະ. ເພາະມື້ນີ້ອີ່ແມ່ລາວຄາວຽກຄົວກິນ ກຽມງານມື້ອື່ນເນາະພໍ່ເນາະ. ພີ່ນ້ອງເອີຍ ເນາະ ໄປຫາແມ່ຍ່າ. ພີ່ນ້ອງເອີຍເນາະ ແມ່ຍ່າຄົວກິນ ແມ່ຍ່າຄົວກິນລູກ ມື້ອື່ນເຮົາຈຶ່ງໄປ ມື້ອື່ນຈະໄປຟ້ອນບັດດຽວ ເນາະ. ມື້ອື່ນເຈົ້າຈັ່ງໄປຟ້ອນເດີ. ໂອ້ ມືກະກຸດພີ່ນ້ອງ ອີ່ພໍ່ນະເນາະ. ອັນນີ້ແຫຼະ ຜ່ານເສິກຜ່ານເສືອພີ່ນ້ອງເອີຍ ການປະຕິວັດເນາະ. ກໍໄດ້ກິນເງິນເສຍອົງຄະຢູ່ເດ້. ປະເພດຫຍັງກໍພໍ່? ປະເພດ 4 ເນາະ. ບໍ່ໄດ້ລັອກ. ພີ່ນ້ອງເນາະ ໂອ້ຍ ລໍຖ້າຍ່າມາຕອນແລງກ່ອນພີ່ນ້ອງເອີຍ. ຕອນນີ້ກໍຊິໄດ້ໄປຊື້ຜັກຫອກຜັກຫອມ ບໍ່ແຕ່ງຢູ່ຄົວກິນກັນ ຊຸມກັນມື້ແລງພີ່ນ້ອງເອີຍເນາະ. ໂອ້ ຂອບໃຈອີ່ພໍ່ທີ່ເບິ່ງທີ່ແຍງລູກເຕົ້າເນາະ. ນີ້ ເຄື່ອງສິ້ນຂາດກໍຍັງຫຍິບພີ່ນ້ອງເອີຍ ຈັ່ງຊີ້ແຫຼະ. ເວລານາທີກໍມາຮອດມາເຖິງແລ້ວພີ່ນ້ອງເອີຍເນາະ. ອີ່ແມ່ເພິ່ນກໍມາຮອດແລ້ວ. ໂດຍ ໂອ້ຍ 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 ອະເອ ອີ່ແມ່ມາຮອດແລ້ວ. ໂອ້ ສະບາຍດີ ນ້ອງນົກ ນ້ອງນົກ. ຮະ ໂອ້ ຮອດແຕ່ສວຍ. ອຸ້ຍ ໄປ ໂດຍ ໂດຍ ຈັ່ງໃດ? ໂອ້ ຢ່າເຮັດອັນນັ້ນ ລະວັງຫົວຂາດ. ເອົາ ບໍ່ຮູ້ວ່ານະ. ຈັ່ງໃດ ຄິດຮອດອີ່ພໍ່ນີ້? ໂດຍ. ໂອ້ ຄິດຮອດສ່ຳໃດ? ຄິດຮອດສ່ຳຟ້າເລີຍເດີ. ໂອ້ ເບິ່ງ ເບິ່ງ ຊິມອບເງິນໃຫ້ອີ່ແມ່ ພີ່ນ້ອງເອີຍ ເນາະ. ນີ້ເດີ ມາ ມາ ອ້າຍດີອອດ ມານີ້. ເອີຍ ເອີຍ ມາ ຢ່າ ອັນ ບໍ່ ຢູ່ນັ້ນມັນມີເພງ. ອ້າຍມານັ່ງທາງນີ້ແມ່ ຈັ່ງອັນ ບໍ່ໄດ້ແລ້ວ ແບບວ່າບໍ່ເຫັນຮຸ່ງ. ໂອ້ ທຽບມືກອງບໍ່ໄດ້ເນາະ. ອ້າຍດີອອດ ຊັ້ນລະ ດຽວລູກ ມາໄວ້. ອັນນີ້ຄືຂອງຂວັນຂອງຄົນດີເດັ່ນເດີ. ຂອງຂວັນ ໂດຍ ຂອງຂວັນ. ຈຳນວນ 2 ລ້ານກີບ. ໂອ້ໂຫ ເບິ່ງເດີ ອັນນັ້ນນີ້ເດີ ອັນນີ້ແຫຼະເປັນເງິນອັນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ອັນນີ້ມອບໃຫ້ທາງອີ່ແມ່ເນາະ ເປັນກຳລັງໃຈວັນຄູແຫ່ງຊາດປີນີ້ ຄົງເຮົາຈັກປີ ຮູ້ເລີຍບໍ່ ຈັກປີບໍ່ 11 ປີ 41 ປີ ກໍຄື 11 ປີ ຈັກ ເພາະວ່າອັນນີ້ກໍເດີ ວັນສ້າງຕັ້ງ ວັນສ້າງຕັ້ງແມ່ນວັນທີ 7 ຕຸລາ ປີ 1920 ເດ້ 1920 ເອົ້າ ບໍ່ແມ່ນຕິ ບໍ່ ອັນນັ້ນວັນເກີດຂອງນາຍຄູຄຳເນາະ ວັນທີ 7 ຕຸລາ ປີຫຍັງນີ້ແຫຼະ ແມ່ນບໍ່ ສຽງ ວ່າຄັນອັນ ເພາະວ່າຄັນປີ 920 ເດ້ລູກຈື່ນະ 41 ເດ້ ມັນຈະເກີດການຕໍ່ສູ້ກ່ອນອັນການສະຖາປະນາອີກໄດ້ແມ່ ສະຖາປະນາກໍປີ 1900 ເທົ່າໃດ 45 ບໍ ແລ້ວປົດປ່ອຍນີ້ 75 ແລ້ວບັດນີ້ຂະບວນການລຸກຮືຂຶ້ນຂອງນາຍຄູຄຳ ຢູ່ທາງພາກກາງ ພາກໃຕ້ກໍ ພາກກາງ ພາກກາງ ຄືວັນທີ 7 ຕຸລາປີ ເພິ່ນກຳນົດເອົາວັນທີ 7 ຕຸລາປີ 1920 ຫວາ ຫຼືວ່າ 49 ເອົາ ບໍ່ແມ່ນ 49 ສະຕາກອງທັບ ອັນນັ້ນແມ່ເປັນຄົນຄວ້າ ເພາະວ່າເພິ່ນເປັນນາຍຄູ ເພິ່ນກໍຍັງບໍ່ຈື່ ພີ່ນ້ອງເອີຍ. ອັນນີ້ມອບຂອງຂວັນເດີ ເປັນອັນ ວັນອັນຄົບຮອບ ວັນສ້າງ ວັນຫຍັງເກາະ ວັນຄົບຮອບວັນຄູແຫ່ງຊາດເນາະ ປີນີ້ ປີ 2025 ພີ່ນ້ອງເອີຍເນາະ ມອບໄປ 1 ລ້ານກີບ ເປັນເງິນ ເປັນເງິນຂອງ FC ທີ່ວ່າໄດ້ເບິ່ງໂຄສະນາ ໄດ້ຈາກເງິນຈາກຢູທູບເນາະ ແລ້ວບ່າວນຳກັບສາວນົກ ຄວາມເດີຄອບຄົວກໍມອບເປັນກຳລັງໃຈໃຫ້ແມ່ ທີ່ໄດ້ດູແລລູກເຕົ້າເນາະ. ອັນນີ້ລະແມ່ນເບິ່ງ ອັນນີ້ລະແມ່ນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໂອ້ ພີ່ນ້ອງ ຄັນຊິມອບໝົດກະຜູ້ໜຶ່ງກະຊິເສຍໃຈພີ່ນ້ອງ ໜຶ່ງ ສອງ ສາມ ສີ່ ຫ້າ ອັນນີ້ມອບໃຫ້ທາງອ້າຍດີອອດກ່ອນແນ່ພີ່ນ້ອງເອີຍ ເພາະວ່າເປັນຄ່າລ້ຽງ ເປັນຄ່າເບິ່ງແຍງລູກເຕົ້າເນາະ 500,000 ກີບເນາະ ແລ້ວກໍນີ້ ໜຶ່ງ ສອງ ສາມ ສີ່ ຫ້າ ອັນນີ້ມອບໃຫ້ເຕົ້ານ້ອຍເນາະ ເອີຍ ແລ້ວຊື້ຂະໜົມເດີ ນີ້ ພາກັນໄວ້ນຳຍ່າຫັ້ນ ໄວ້ໄປໝົດລະຢ້ານເສຍເດ້ ບັດນັ້ນລະກະໃຫ້ຍ່າ ຊື່ຂອງໃຜຂອງມັນເດ້ ນີ້ເດີ ອັນນີ້ຂອງຂວັນເດີພີ່ນີ້ເດີ ອັນນີ້ຄ່າທີ່ວ່າມອບພາລະກິດທີ່ວ່າໄດ້ດູແລເນາະ ແລ້ວປຸກກີ້ແທ້ ບັດນັ້ນຂ້ອຍໃຫ້ເພິ່ນນຳຫຼັງເນາະ ເພາະເພິ່ນກະເປັນຄົນໜຶ່ງທີ່ວ່າຈົບເອົາເຕົ້ານ້ອຍມາໄດ້ເດ້ພີ່ນ້ອງປຸກກີ້ເນາະ ບັດນັ້ນຂ້ອຍວ່າແທ້ຈິງແລ້ວ ເອົາສັບຄອບຄົວດຽວກັນພີ່ນ້ອງ ຊື້ກະຊື້ກັນໝົດທຸກຄົນແຕ່ລະມື້ເນາະ. ມີຫຍັງກໍຂອບອົກຂອບ ໃຈ ເອົາໃຫ້ແມ່ໄດ້ຊັ້ນດຽວ ເອົາ ນີ້ເສຍໃຈແລ້ວ ອັນນີ້ແຫຼະບໍ່ເສຍໃຈແມ່ປານໃດ ເຮົາແສນດຽວ ອ້າວ ມີປະຢັດເທົ່ານັ້ນນະ ໂອ້ ແທ້ຫວາ ໂອ້ ນີ້ປະຢັດໄດ້ແສນໜຶ່ງ 400,000 ແລ້ວເດ້ ເອົາ ໄປມອບໃຫ້ແມ່ແສນໜຶ່ງ ໂອເຄ ສົມໃຈເດີ ເອົາເດີແມ່. ຖືວ່າຈັ່ງໃດກໍຕໍ່ໄປກໍໄດ້ມອບໃຫ້ທາງນ້ອງເດີ ເບິ່ງແຍງອັນນ້ອງເຕົ້າດີໆເດີ ຖືວ່າມື້ອື່ນນີ້ໄດ້ຂຶ້ນອັນຟ້ອນນຳກັນເດ້ເນາະ ໂດຍ ຈະໄດ້ເຫັນກັນມື້ອື່ນພີ່ນ້ອງເອີຍ ອັນນີ້ກໍລູກກໍຟ້ອນມື້ອື່ນ ໄດ້ເບິດແລ້ວບໍ່ເຄື່ອງ ເຄື່ອງໄປຊື້ເບິດລະ ຖືກໝົດຢູ່ 800,000 ປາຍ ລູກສົ່ງໃຫ້ທາງນັ້ນ ໂອ້ຍ ຢ່າກິນລູກ ເພິ່ນຈະບອກດ່ວນໄດ້ເກີບ ແມ່ ແມ່ບໍ່ມີເວລາເດ້ລະກະ ລູກກະຄາວຽກແດ່ ຖືວ່າຈັ່ງຊັ້ນເນາະ ຄືວ່າພິເສດກໍຂອບອົກຂອບໃຈເນາະ ທາງອີ່ແມ່ເນາະ ທີ່ໄດ້ເບິ່ງໄດ້ແຍງ ແລ້ວກໍທາງອີ່ພໍ່ ແລ້ວກໍພ້ອມດ້ວຍຄອບຄົວເນາະ ກໍຖືວ່າໄດ້ເບິ່ງໄດ້ແຍງໃຫ້ທາງນ້ອງເຕົ້າໄດ້ມີການສຶກສາ ແລະ ຫວັງວ່າຄົງຈະໄປຕໍ່ຈົນຮອດປະລິນຍາຕີ ປະລິນຍາໂທເດີລູກເດີ ໄປຕໍ່ຕ່າງປະເທດເດ້ ອີ່ພໍ່ຝາກຝັງໄວ້ນຳລູກ ແລ້ວຕໍ່ໄປກໍບຸນລອດເດີ ບຸນລອດ ອີ່ພໍ່ກໍຊິເອົາມານຳກັນນີ້ແຫຼະ ບຸນລອດນີ້ ຕ້ອງໄດ້ມາເນາະ ແນ່ ແນ່ ແມ່ຕໍ່ນີ້ ດຽວນີ້ອັນນັ້ນເດີ ໃຫ້ນຳໄດ້ມອບເງິນໄວ້ນຳຍ່າແລ້ວເດີ ເປັນຂອງຂວັນ ນີ້ກໍຢູ່ກໍກິນນຳກັນເດີ ເໝັນ ໂອ້ ຫອມບໍ່ນີ້ ເຂົາສະຫອມໆເນາະ ຖືວ່ານີ້ມອບກັນໄວ້ແລ້ວເດີ ນຳຍ່າເດີ ແລ້ວກໍຊື້ກິນນຳກັນ ຖືວ່າຈັ່ງຊັ້ນເນາະ ພີ່ນ້ອງເນາະ ຄລິບນີ້ບ່າວບຸນນຳ ແລະ ກໍຄອບຄົວຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ຄລິບນີ້ພວກເຮົາກໍກ່າວຄຳວ່າ ສະບາຍດີ ບາຍບາຍ.